ບ່າຍໂມງຫຼືທ່ຽງເນາະ ອາດຈະໄດ້ເຫັນຄວາມຄືບໜ້ານຳກັນ. ດຽວເຂົ້າມາຮັບມາຊົມອັບເດດເບິ່ງນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໜ້າຈະເປັນຊ່ວງທ່ຽງໆພຸ້ນລະ ອັນນີ້ກະຍາມເຊົ້າພຸ້ນກໍໄດ້. ມີແຕ່ວ່າອັນ ເອົານ້ຳເດີລະ ເອົານ້ຳຍົກໄປພຸ້ນເດີ ຈັກສອງແພັກ ເອົາໄປຈັກສອງແພັກ ເອົາໄປໃຫ້ຜູ້ເພິ່ນພາເພິ່ນກິນໂລດ. ເຂົ້າເດີລະ ເອົາເຂົ້າໄປນຳເດີ. ເອົານັ້ນແຫຼະ ມາໂລດເດີ ມາແກະ ມາແກະຊ່ອຍກັນ ກະໂຕະຫັ້ນລະ. ຈະໄດ້ກິນເຂົ້າແລ້ວກໍເພິ່ນພາເມືອເຮັດວຽກເຮັດງານ ກິນເຂົ້າກໍຈັ່ງເມືອ. ເອົາ ສາມພາກິນເຂົ້ານຳກັນ ກິນແບບລຽບງ່າຍພີ່ນ້ອງເອີຍເນາະ. ນີ້ແຫຼະເນາະ ຄົນກໍຊິບໍ່ຄ່ອຍອັນນີ້ປານໃດ. ນີ້ສາມສາວນີ້ພີ່ນ້ອງ. ພໍ່ຕາ ອັນນີ້ນະມັນພໍ່ຕາບໍ່ດັງນະ. ອ້າວ ພີ່ນ້ອງເນາະ ຕັດພາບ ເປີດມຸມກ້ອງມາ ປາດໂທ້ ນ້ອຍກໍສົມວ່ານ້ອຍພີ່ນ້ອງເນາະ. ແລ້ວໄວ ຫຼາຍຄູ່ຫຼາຍຄົນບັດຍັງຈັບຄົນລະໄມ້ຄົນລະມືເນາະ ແປັບດຽວ. ເອົາ ກໍຖືວ່າຍົກເສົາຂຶ້ນຮຽບຮ້ອຍແລ້ວເດີພີ່ນ້ອງເດີເນາະ. ມາບໍ່ຮອດຈອດບໍ່ທັນຊ້ຳ ຕອນເວລາທາງຊ່າງເພິ່ນຍົກເນາະ. ຈັກເພິ່ນພາກັນເລີ່ມຈັກໂມງອັນນີ້ພີ່ນ້ອງເອີຍເນາະ ມາກໍບໍ່ທັນຊ້ຳ ເພາະວ່າລໍກັບເຂົ້າກັບນ້ຳ. ຕອນນີ້ກໍຫາກໍ 7 ໂມງ ອາດຈະເລີ່ມປະມານ 6 ໂມງນີ້ບໍ່ຈັກພີ່ນ້ອງເອີຍເນາະ. ເອົາ ກໍນີ້ແຫຼະພີ່ນ້ອງເນາະ ຕັດຕອນມາກໍຖືວ່າແບບຊີ້ເສົາສະຫຼຸບສຳລັບ. ເອົາ ສະບາຍດີພໍ່ເດີ. ປາດເນາະ ອັນ ມີສ່ຳນີ້ເດ້ຄົນຍົກເຮົາເນາະ. ເອົາ ນີ້ແຫຼະ ນ້ອຍກໍສົມວ່ານ້ອຍເນາະ. ມັນຍົກງ່າຍພີ່ນ້ອງເອີຍເນາະ ຫຼາຍຄົນກໍຄືເວົ້າແລ້ວ ມັນກໍຢືນເບິ່ງກັນຊື່ໆ ເອົາ ພໍດີພໍງາມຫັ້ນແຫຼະ. ເອົາ ມື້ນີ້ອາດຈະໄດ້ເຫັນຄວາມຄືບໜ້ານຳກັນເນາະ. ນີ້ກຳລັງຈະໃສ່ຂໍ້ສອງອັນນີ້ພີ່ນ້ອງເອີຍເນາະ. ເອົາ ຄວາມກວ້າງຄວາມຍາວ 4 ຄູນ 5 ເດີພີ່ນ້ອງເດີເນາະ. ເຮືອນຊານຫຼັງນີ້ເນາະພີ່ນ້ອງເນາະ 4 ຄູນ 5. ຮູບຊົງໂຮງຮ່າງ ແບບຫຼັງຄານີ້ແບບຄືເຮືອນນ້ອງປູນາພີ່ນ້ອງເນາະ. ນີ້ແຫຼະເນາະ ເຮືອນໃຫຍ່ນີ້ 3 ແມັດ ຕາງນ້ອຍນີ້ຊິ 2. ໝ່ອງບັນໄດນີ້ຈັ່ງຄ່ອຍວ່າກັນໂຕນີ້ເນາະ ວ່າຊິເອົາຂຶ້ນມຸມໃດແຈໃດ ໃຫ້ທາງອັນຄອບຄົວເຂົາເຈົ້າພູດຄຸຍກັບທາງອ້າຍຊ່າງ ຫຼືວ່າຈະຂຶ້ນທາງນັ້ນບໍ່ ຫຼືວ່າຈະພາທາງເທິງພີ້ພີ່ນ້ອງເອີຍເນາະ. ເອົາ ໜ້າຈະຮຽບຮ້ອຍແລ້ວພີ່ນ້ອງເອີຍ. ດຽວເຂົ້າໄປພູດໄປຄຸຍຈັກເລັກຈັກໜ້ອຍ ແລ້ວແມ່ນເອົາກັບເຂົ້າກັບນ້ຳມາໃຫ້ທາງອັນຊ່າງກ່ອນ. ເຈົ້າຂອງບ້ານເຮືອນຊານໄປທາງໃດເດ້ນີ້ເນາະ ຄືບໍ່ເຫັນອັນນີ້ ຢູ່ເຮືອນພຸ້ນບໍ່? ອາກາດກໍໜາວພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ມາຄົນດຽວເນາະພີ່ນ້ອງເນາະ ເພາະວ່າມັນເຊົ້າແຮງ. ທາງທີມງານກະສາຍໆພຸ້ນແຫຼະ ດຽວຈັກໜ້ອຍດຽວຕາມເຂົ້າມາພີ່ນ້ອງເອີຍເນາະ. ເພາະວ່ານີ້ເຂົາເຈົ້າກໍຍົກແຕ່ເຊົ້າແຕ່ຊຽວຢູ່ແລ້ວພີ່ນ້ອງເອີຍ. ບໍ່ຊຽງກໍຕື່ນມາປະມານ 6 ໂມງເຄິ່ງ ແລ້ວລໍກັບເຂົ້າ ລໍກັບເຂົ້າແລ້ວພໍດີອອກມາແລ້ວ 7 ໂມງ ມາໂລດແລ້ວບໍ່ແຫຼະເນາະ. ເຕັມທີ່ນີ້ປະມານ 7 ໂມງຊະເນາະ ຊິໄດ້ເຫັນຢູ່ພີ່ນ້ອງ. ນີ້ເພິ່ນໃສ່ແຕ່ເຊົ້າເລີຍ. ເອົາ ໄປເບິ່ງນຳກັນ. ເອົາ ເຄື່ອງເນາະ ປະດັບປະດານີ້ເນາະ. ເອົາ ສະບາຍດີພໍ່ເດີ. ຈ້າ ສະບາຍດີລູກ. ໂອ້ຍ ນ້ອຍ ນ້ອຍກໍສົມວ່ານ້ອຍແລ້ວເນາະ ແລ້ວໄວເລີຍເນາະ. ກຳລັງໃສ່ອັນຂໍ້ສອງເນາະ. ຂໍ້ສອງ. ພາກັນຍົກແຕ່ຈັກໂມງ? 6 ໂມງເຄິ່ງນີ້ແຫຼະ. 7 ໂມງຍັງ. 6 ໂມງເຄິ່ງ. 6 ໂມງເຄິ່ງນະ ເຮົາລໍກັບເຂົ້າຢູ່. ຜູ້ພາວໆ ນີ້ເພິ່ນຊິໄປສວນ ໄປກົນມັນ. ຢ່າແລ້ວ ບໍ່ເປັນຫຍັງດອກ. ແຕ່ວ່າເວົ້າເຖິງນະ ຍົກຈັກໂມງນະ? 6 ໂມງເນາະ 6 ໂມງເຄິ່ງ. 6 ໂມງເຄິ່ງນີ້ແຫຼະ. 6 ໂມງເຄິ່ງ. ໝູ່ພາວໄປກົນມັນ. ເຜົາວຽກ ຜູ້ເຜົາ ຜູ້ຊ່ອຍວຽກຫັ້ນນະ ຜູ້ເຜົາ ຈະເຜົາ ໄປສວນ. ເປັນຫຍັງດອກເນາະ ບໍ່ຕິເພິ່ນເລີຍ ມີແຕ່ວ່າອັນຫັ້ນແຫຼະ ອັນ ບອກເພິ່ນແລ້ວ ເພິ່ນພາກັນເມືອເບິດແລ້ວບໍ່ນີ້ ກິນເຂົ້າກິນນ້ຳກ່ອນເດ້. ເມືອແລ້ວ ຍັງບໍ່ຫຼາຍຄົນ. ຍັງ ໃສອັນເຈົ້າຂອງເຮືອນຊານຢູ່ໃສນະ ຄືບໍ່ເຫັນມາຊ່ອງມາຫຍັງແທ້ນະ ໄປນຳເຮົາກໍໄດ້ໄປ. ໄປ ໄປ ໄປເປັນລ່າມຫັ້ນແຫຼະ. ຄືໄປໃສນະ ເຈົ້າຂອງເຮືອນຊານກະ ບໍ່ແມ່ນດອກ ອັນເອີ້ນອັນຜູ້ ທາງພີ່ນ້ອງແລ້ວເພິ່ນມາຍົກເສົາ ແລ້ວກິນເຂົ້າກິນນ້ຳແລ້ວຈັ່ງເມືອ. ວ່າສວຍກໍບໍ່ແມ່ນແລ້ວພີ່ນ້ອງ ຫາກໍ 7 ໂມງ ເຮົາຊຽງກໍລໍຖ້າກັບເຂົ້າ. ເພິ່ນກໍເຜົາໆແດ່ ເພິ່ນວ່າຊິໄປສວນໄປຫຍັງເຂົາ ແລ້ວຈັ່ງຊິຍົກ. ໄປເນາະ. ຜູ້ນີ້ກໍແມ່ນ. ເອີ ໄປບອກເພິ່ນຫັ້ນລະ ກິນເຂົ້າກິນນ້ຳກ່ອນໄປ. ກິນເຂົ້າກິນນ້ຳກ່ອນເດີພໍ່ເດີ ເຂົ້າກິນນ້ຳກ່ອນຈັ່ງເມືອ. ໃຊ້ເບິດເທົ່ານີ້ບໍ່? ເອີ ຜູ້ເມືອ ເມືອມາເລີຍ. ເອີ ປ້າ ຂະໜາດບໍ່ເຊົ້າສ່ຳນີ້ເນາະພີ່ນ້ອງເອີຍ. ເຊັ່ນເຮືອນເຈົ້າຂອງລາວຢູ່ໃນພຸ້ນບໍ່? ໂອ້ ແບບລຽບງ່າຍເນາະຊະເນາະ. ເອົານ້ຳເອົາໃນໃຫ້ລາວລົງມາ ເອົາໄປນັ່ງກິນຢູ່ໃສເຂົ້າ. ເຂົ້າໜຶ້ງແລ້ວບໍ່ເອື້ອຍ? ໜຶ້ງແລ້ວບໍ່ເຂົ້ານະ? ເຂົ້າຈະເອົາ. ເອີ ແລ້ວມີແຕ່ອັນໄປນັ່ງກິນຢູ່ພຸ້ນບໍ່ສະເພາະ? ແມ່ນໆ. ໃສລູກເຈົ້າໄປໃສນະ? ມາຊ່ອຍກັນເດີ. ກ່ອນມັນບໍ່ແລະ ບໍ່ເຈົ້າມາລວຍ ເຈົ້າໄປ ໄປຮອບມາເອົາກັບເຂົ້ານຳເຮົານະ. ໂນ່ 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 ໄນເອັດອອເບ ໃຊ້ໄປລົດໄປ ເອີ ຈາໄດ້ ດຽວແກະກັບເຂົ້າກັບນ້ຳໃຫ້ໝູ່ຄູ່ກັນ ເພິ່ນມາຊ່ອຍແລ້ວ ກິນເຂົ້າກິນນ້ຳແລ້ວຈັ່ງເມືອ. ເອົາພໍ່ ແລ້ວເອົາໄປເຮືອນລາວພຸ້ນລະ. ເອີ ໄປພຸ້ນກ່ອນເນາະ. ເອົາຕົ້ມນີ້ເອົາ ໂດຍ ໄປ. ໂອ້ຍເນາະພີ່ນ້ອງ ເຂົ້າກັບນ້ຳ ເອົາລະ ໄປພຸ້ນລະ. ອັນນ່າ ນ້ຳເອົາລົງມາໂລດ ນ້ຳນັ້ນເດີ. ເອົານ້ຳລົງມາໃຫ້ທາງເພິ່ນລົງມາຢູ່ລຸ່ມນີ້ແຫຼະ. ແກະໃສ່ໂລດ ໃສ່ກະໂຕກບໍ່ມີບໍ່? ບໍ່ມີ. ເອົາ ບໍ່ໄດ້ໄປຢືມນຳໝູ່ບໍ່? ໃນໂຕກຕົວນີ້ ເອົາໂລດ ມາເຮັດງານນະ ເອີ. ເຈົ້າບໍ່ໄດ້ໄປຢືມນຳໝູ່ບໍ່ ຖ້ວຍບ່ວງວານນີ້? ເອົາລົງມາເອີ ລົງມາ ດຽວລະຄົນບໍ່ຄ່ອຍຫຼາຍດອກ. ເອີ ເພິ່ນກິນນັ້ນນີ້ ເອົານ້ຳມາລະໄປພຸ້ນໂລດ. ແຕ່ງພາເຂົ້າຢູ່ພຸ້ນເລີຍເນາະ. ເອີ ໄປພຸ້ນກໍໄດ້ ມີແຕ່ວ່າອັນ ເອົານ້ຳເດີລະ ເອົານ້ຳຍົກໄປພຸ້ນເດີ ຈັກສອງແພັກ ເອົາໄປຈັກສອງແພັກ ເອົາໄປໃຫ້ຜູ້ເພິ່ນພາເພິ່ນກິນໂລດ. ເຂົ້າເດີລະ ເອົາເຂົ້າໄປນຳເດີ ເອົານ້ຳແຫຼະ. ໄປ ເອົາໄວ້ກ່ອນ. ເອີ ໄປ ດຽວຈັ່ງມາເອົາ. ເອົາ ໄປ ພໍພຸ້ນລະ ພຸ້ນໆ ໄປກິນຢູ່ເລີນພຸ້ນກໍໄດ້ ໄປເອົາຕິບເຂົ້າເຈົ້າ ກິນເຂົ້າແລ້ວຈັ່ງພາກັນແຍກຍ້າຍ. ເອົາຕິບເຂົ້າມານຳແດ່ເດີ. ໄປ ພໍໄປກິນເຂົ້າກ່ອນ. ນີ້ ຈັດແຈງນີ້ກໍໄດ້ນີ້ ໝ່ອງແປ້ນນີ້ກໍໄດ້ນີ້ ນີ້ ເຄຍແປ້ນກ່ອນໃຫ້ມັນລະອຽດກ່ອນ ຊຸມເຈົ້າກໍນັ່ງຫັ້ນແຫຼະ. ເອົາ ເຮັດໃຫ້ມັນພຽງໆ ຈັກໜ້ອຍຈັ່ງ ເອົາ ລົງກ່ອນ ບໍ່ມີໝ່ອງນັ່ງ. ກິນເຂົ້າເດີບ່າວເດີ ເອົາລ້າງມືກ່ອນ ເຂົ້າກິນນ້ຳເດີ ມາເບິ່ງພີ້ລະ. ເອີ ເຮັດຈັດແຈງລະ. ເອີ ເອົາ ລຽງໆ ໄວ້ນີ້ແຫຼະ. ເອີ ເອົາເຂົ້າມາໃຫ້ເພິ່ນ. ໄປບັດນີ້ແກະເລີຍ ເຈົ້າຫັ້ນແຫຼະແກະເລີຍໄດ໋. ບໍ່ເບິ່ງເຈົ້າຂອງເພິ່ນກໍຈັກແນວໃດ. ເຈົ້າພາບກໍ ຫັ້ນເດ້ ມາໂລດເອື້ອຍ ມາແກະຊ່ອຍກັນ ກະໂຕກຫັ້ນແຫຼະ. ຈະໄດ້ກິນເຂົ້າແລ້ວກໍເພິ່ນຟ້າວເມືອເຮັດວຽກເຮັດງານ ກິນເຂົ້າກໍຈັ່ງເມືອ ແກະຊ່ອຍກັນໂລດ. ເນາະ ຊື້ລາບພີ່ນ້ອງເອີຍ. ແບບດິບແລ້ວ ແລ້ວກໍສຸກ ຂົ້ວເອົາກໍໄດ້ເດີ ຜູ້ໃດກິນອັນນ່າ ບໍ່ກິນດິບ ກິນເບິດທຸກຄົນນະ. ໃຄຢູ່ຊະເນາະ. ເອົາ ຈັດແຈງເອົາ ລາລາ ເປັນຈັ່ງໃດ ໄດ້ຍົກເສົານຳເຮືອນເພິ່ນຢູ່ບໍ່ລູກ? ຮະ ສະບາຍດີກ່ອນເດີ. ສະບາຍດີ. ມາແກະກັບເຂົ້ານີ້ຊ່ອຍພໍ່ລຸງມາດຸ ແກະກັບເຂົ້ານີ້ຊ່ອຍລຸງກ່ອນ. ໄປ ແກະແວ ແກະເອົາຢ່າງນີ້ ເດີບໍ່? ກິນເຂົ້າແລ້ວຈັ່ງພາກັນເຮັດຕໍ່. ນີ້ກໍຍົກຂຶ້ນໄດ້ຮຽບຮ້ອຍແລ້ວພີ່ນ້ອງ ມີແຕ່ເພິ່ນໃສ່ຄືຄາງ ເພິ່ນບາກຮຽບຮ້ອຍແລ້ວ. ເນາະ ທາງລ່າມເຮົານີ້ບໍ່ຢູ່ຊ້ຳ ໄປເອົາແຮງແຕ່ເຊົ້າມື້ນີ້ເນາະ. ແມ່ນໆ ມີແຕ່ວຽກພີ່ນ້ອງ ມີແຕ່ວຽກແຕ່ງານ ກໍປົກກະຕິແຫຼະ. ວຽກເອົາງານ ແກະໂລດ ເອົາໃສ່ຖ້ວຍໃສ່ກັນເຊ. ໄປງານພຸ້ນບໍ່ເວີຍ ເອແດນ? ໃສ ມາເດີ ມາເດີ ເອີ້ນມາແມ່. ມາອີກຖ້ວຍຫັ້ນ. ບໍ່ພໍຊ້ຳເນາະ ຖ້ວຍບໍ່ພໍຊ້ຳພີ່ນ້ອງເອີຍ. ຖ້ວຍບ່ວງ ຖ້ວຍບ່ວງຫັ້ນແຫຼະ ເອົາວາງຫັ້ນແລ້ວລະ ດຽວເພິ່ນຈັບເອົາເນາະ. ແກະໂລດ ມາໃສ່ໂຕກນີ້ ໃສ່ຈັກສາມພານີ້ກໍໄດ້ເນາະ ລຽງ. ໃສ່ສາມພາ. ເອົາຖ້ວຍຫັ້ນແຫຼະລະ ໃຊ້ໄປຢູ່ໃສ ບໍ່ມີບໍ່? ແມ່ເຈົ້າໄປມາຢູ່ບໍ່? ເອົາຖ້ວຍມາແກະຕົ້ມນ້ຳຕົ້ມເນາະ. ແກະນ້ຳຕົ້ມກິນນຳກັນອີກເນາະ. ເອົາຕະງານໄປ ຕະງານລົງມາເລີຍ. ເລີ່ມມາເດີ. ເອົາຖ້ວຍມາເພີ່ມນີ້ ໃສ່ຕົວນີ້ ກິນນຳກັນ. ຖ້ວຍເພິ່ນຍັງບໍ່ມາຢູ່ ແກະນ້ຳຕົ້ມ. ເອົາຢູ່ ຖ້ວຍບ່ວງ. ກິນເຂົ້າກິນນ້ຳກ່ອນ. ເອົາກິນ ກິນ ກິນ ກິນນຳກັນ. ກິນພ້ອມກັນໄດ້ລູກ ກິນພ້ອມກັນເດີ. ເອົາກິນ ກິນ ຊຸມເຈົ້ານະ ຮູ້ໄດ ເພາະວ່າເຮົາຊ່ວຍຈັກໜ້ອຍກ່ອນຫັ້ນນະ. ພາກັນກິນໂລດ ຊຸມເຈົ້ານີ້ຊິໄດ້ເຮັດວຽກຫຍັງເນາະ. ກັບໜຶ່ງມາເຮົາບໍ່ໄດ້ກິນອັນນີ້ແນ່ ບໍ່ໄດ້ກິນດິບແນ່. ມາ ເອົາລະບຽງໂລດລະ ເອົາລຽງໆໂລດລະ ຈັ່ງເອົາຕົ້ມມາ. ພາກັນກິນໂລດໄດ ເອົາຕາມອັດທະຍາໄສຊຸມເຈົ້າໂລດໄດ. ໂອ້ ຄັນວ່າຄືຄົນຫຼາຍນີ້ຍັງແລ້ວໂລດອັນນີ້ເນາະ. ບ່ວງເປັນຊົ່ວໂມງເລີຍ ເມື່ອຍເດ້. ລຸ້ນນີ້ແຫຼະ ລຸ້ນ ໂອ້ຍ ຢາກອືດແດ່ເດີພີ່ນ້ອງເອີຍ ໂທດຂໍອະໄພຫຼາຍໆເນາະ. ການນີ້ຂະໜາດເຮົາຫາແນວຢູ່ແນວກິນມາໃຫ້ເດ້ນີ້. ຄັນວ່າຄືໃຫ້ເພິ່ນເຮັດກິນເອງນີ້ ໂອ້ຍ ບໍ່ແຮງແລ້ວຂ້ອຍ ແລ້ວໂລດແຫຼະນີ້ພີ່ນ້ອງເອີຍ ອືດແຮງ. ມາ ມາກິນໂລດ ມາ ມາ ດຽວຖ້ວຍມາ. ເຈົ້າ ເອົາ ຕິບເຂົ້ານີ້ ເອົາ ໃຊ່ລະ ມີບໍ່ຖ້ວຍ? ມີໃບດຽວ. ອ້າວ ເພິ່ນມີໃບດຽວ. ເອົານ້ອງຕະງານບໍ່? ເຈົ້າມາເອົາ. ເອົາ ກຳລັງມາ. ຖ້ວຍກໍຢືມໝູ່ກ່ອນພີ່ນ້ອງເອີຍເນາະ ມັນອັນນີ້ ຢືມ ບໍ່ມີຮອດຖ້ວຍ ບໍ່ມີຖ້ວຍເຊັ່ນຊານເນາະ ລາວກໍສາມສີ່ໜ່ວຍໜຶ່ງ ປົກກະຕິລາວແຫຼະ. ເອົາໃຫ້ ເອົາ ຫັ້ນແຫຼະ ກິນນຳກັນ. ພີ່ນ້ອງເອີຍ ປະມານ ເພິ່ນມາຍົກມື້ເຊົ້ານີ້ຮອດບໍ່ 20 ຄົນ? ບໍ່ຮອດ ບໍ່ຮອດບໍ່? 14 15 ບໍ່? 14 15 ບໍ່? ໂດຍໆ ພໍກິນ ກິນ ໂດຍໆ ແຕ່ວ່າເພິ່ນເມືອນຳແລ້ວສາມສີ່ຄົນເນາະ. ແມ່ນ ເປັນຄົນມັນ ທາງໄຮ່ແດ່ ຄົນມັນແດ່. ເຮັດງານເນາະ. ເອົາ ສາມພາກິນເຂົ້ານຳກັນ ກິນແບບລຽບງ່າຍພີ່ນ້ອງເອີຍເນາະ. ນີ້ແຫຼະເນາະ ຄົນກໍຊິບໍ່ຄ່ອຍອັນນີ້ປານໃດ ແຕ່ລໍລຸ້ນລໍຊົມເບິ່ງເວລາຊ່າງເພິ່ນປະກອບພຸ້ນແຫຼະພີ່ນ້ອງເອີຍເນາະ ວ່າຊິອອກມາຮູບຮ່າງແບບໃດ. ເສົາຄືຊ່າງຫຍັງກໍງາມ ໃສ່ນັອດໃສ່ຫຍັງຈັບຢ່າງດີ. ໃສ່ເອື້ອຍ ໃສ່ແຊບຢູ່ບໍ່ພໍ່? ແຊບຢູ່ບໍ່? ເອົາ ພານັ້ນຄືບໍ່ພາກັນອັນນັ້ນນະ? ບໍ່ ເຮົາແຫວ່ງໄວ້ໃຫ້ລາວຢູ່ ເຮົາແຫວ່ງໄວ້ໃຫ້ລາວຢູ່ ມີຢູ່ໃນລົດ ມີຢູ່ ເອົາມາກິນໂລດ ເອົາກັນມາກິນໂລດ. ເຮົາແຫວ່ງໄວ້ໃຫ້ຢູ່. ກິນແລ້ວແຫຼະ ພາກັນກິນໄດ້ໂລດ. ເອົາກິນເລີຍໂລດ ພາກັນກິນເລີຍກໍໄດ້ຊະ ກິນເລີຍ ດຽວອັນບໍ່ຊຽງຈົ່ງໄວ້ຢູ່ ດຽວນັ້ນກໍເອົາໄວ້ລອບທ່ຽງໃຫ້ທາງຊ່າງເພິ່ນກໍໄດ້. ອັນນີ້ລອບເຊົ້າ ພາກັນກິນເລີຍ. ຫຍັບເຂົ້າໄປລູກ ນາລາ ເຂົ້າໄປໃນກິນໂລດລູກ. ເບິ່ງໄດ້ຫາ ໂອ້ ມັນຂວມເລີຍຫາ ເບິ່ງເດີ. ຕັ້ງອັນນັ້ນກະໂຕະກໍບໍ່ມີຕີນຊ້ຳເນາະ. ໃສ່ອັນນັ້ນໄດ້ຊະ ລູກເຈົ້າໄປໃສເບິດ ລູກເຕົ້ານ້ອງງອຍເຈົ້າ? ໄປເບິດແລ້ວ. ຮະ? ໄປໃສເບິດ? ບໍ່ພ້ອມໜ້າພ້ອມຕາຈັກເທື່ອເນາະ ຈັກໄປທາງໃດເບິດເນາະ. ໄປຕາມຫາເຂົາອັນນັ້ນ ຍົກເສົານີ້ເດ້. ເອົາກິນ ກິນ ພາກັນກິນ. ສ່ວນຫຼາຍກໍເຫັນແຕ່ສອງຄົນນີ້ແຫຼະພີ່ນ້ອງ ລູກລາວນະມີຢູ່ຫ້າຄົນ. ມີຢູ່ຫ້າຄົນ ຈັກໄປທາງໃດບໍ່? ນ້ອງນາເດ້ຊະ ໄປໃສ? ຄົນຊື່ນານະ ໄປໃສລູກເຈົ້ານະ? ເອົານ້ຳນີ້ພາກັນແກະເອົາເດີພໍ່ເດີ ແກະພາກັນອັນນີ້ໂລດ. ດຽວເອົາກັບເຂົ້ານີ້ມາໄວ້ໃຫ້ທາງຊ່າງເພິ່ນ. ໃສ ມາເດີ ເອີ້ນກັນມາເດີ ເຂົ້າກິນນ້ຳ. ເນາະ ກັບເຂົ້າຊື້ມາຢູ່ 10 ຊຸດພີ່ນ້ອງ ຄົນໜ້ອຍໂພດ ຄັນຊິເວົ້າກັນເນາະ. ກໍບໍ່ໜ້ອຍເດ້ພີ່ນ້ອງ ຊື້ກັບເຂົ້າມາເຜື່ອໄວ້ ກິນອີ່ມກໍຍັງໄຄເດ້ເນາະ. ເອົາອັນນີ້ ອັນນ່າ ກັບເຂົ້າໄວ້ເວລາຕອນທ່ຽງເອົາໃຫ້ຊ່າງເພິ່ນລູກເດີ. ມີຢູ່ສາມຊຸດຢູ່ໃນນີ້ເດີ ອັນນັ້ນກໍຂົ້ວໄວ້ ຂົ້ວໄວ້ກ່ອນ ຄັນປະໄວ້ຢ້ານມັນຊິເສຍ. ເອົາຂົ້ວໂຕນີ້ນະໃສ່ສຸກເອົາ. ບໍ່ໄດ້ເມືອຈາ ເນາະ. ກິນ ເຂົ້າອ້າຍເດີ ກິນເຂົ້າ ກິນເຂົ້າ. ເອົາກະປູຈາກໄຫນ? ເອົາ ກິນໃຫ້ອີ່ມໄດ໋ເນາະ. ອັນນັ້ນກໍເອົາແກະກໍໄດ້ ເພາະອີກຍັງອີກຖົງໜຶ່ງຢູ່ຂ້າງຫຼັງເຈົ້າ. ມັນແກະອີກໂລດຖົງໜຶ່ງ. ກິນອີ່ມໆໂລດ ເຮັດວຽກມັນຈັ່ງມີເຫື່ອມີແຮງ ມັນຈັ່ງມີກຳລັງໃຈ. ທ້ອງມັນແຫ້ງມັນຫ່ຽວ ມັນເຮັດວຽກມັນບໍ່ມ່ວນເດ້. ນັ້ນແຫຼະ ກິນຄັກໂລດ. ດຽວກໍໃຫ້ທາງນ້ອງເພິ່ນເອົາເມືອຂົ້ວໄວ້ກິນຕອນທ່ຽງ ຕອນນັ້ນກໍ ຄັນມີຕູ້ເຢັນຍັງວ່າເອົາໄວ້ເນາະ. ເນາະ ຄອບຄົວດຽວນີ້ບໍ່ຄ່ອຍຢູ່ພ້ອມໜ້າພ້ອມຕາປານໃດພີ່ນ້ອງ. ມາຍາມໃດເຫັນແຕ່ສອງຄົນ ລູກນີ້ມີຫ້າຄົນນະ ຈັກໄປທາງໃດ. ອັນຄົນລອຍຄົນປ່າເນາະ. ຄົນລະທິດຄົນລະທາງເລີຍ. ຈັກຮູ້ວ່າລູກລາວຈັກມີຈັກຄົນບາດ. ຈຳໄດ້ແຕ່ວ່າທາງນ້ອງນາຫັ້ນກັບຜູ້ໃຫຍ່ຫັ້ນ ກັບຜູ້ນີ້ ນ້ອງດາລານີ້ ຜູ້ໜຶ່ງມັນຈັກໄດ້ໃດ. ເນາະ. ຮ້ອຍພີ່ນ້ອງເອີຍເນາະ. ອັນນີ້ຍັງບໍ່ທັນໄດ້ຊຽນ ລໍໃຫ້ຊຽນມັນຕົງມັນຫຍັງມັນກໍຊິງາມ. ທາງນັ້ນແຫຼະພີ່ນ້ອງເນາະ. ຊ່າງເພິ່ນເຂົ້າຂໍ້ສອງແລ້ວກໍຊິປະມານຊ່ວງບ່າຍໂມງຫຼືທ່ຽງເນາະ ອາດຈະໄດ້ເຫັນຄວາມຄືບໜ້ານຳກັນ. ດຽວເຂົ້າມາຮັບມາຊົມອັບເດດເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ອາດຈະເປັນຊ່ວງທ່ຽງໆພຸ້ນລະ ອັນນີ້ກໍຍາມເຊົ້າ. ຊ່ວງທ່ຽງນີ້ຈະເຮັດປະກອບຂຶ້ນໂຄງຮ່າງຊ່ວງຫຍັງຫຼາຍໆ ແລ້ວກໍມັນຈັ່ງຊິງາມຫັ້ນນະພີ່ນ້ອງເນາະ. ອັນນີ້ກໍຕັ້ງໄວ້ ນະ ຮຽບຮ້ອຍແລ້ວພີ່ນ້ອງເນາະ ບ້ານເຮືອນຊານສອງແມ່ລູກ. ແຕ່ວ່າໝ່ອງຕັ້ງກໍຄັກຢູ່ ງາມຢູ່ພີ່ນ້ອງເອີຍ. ເອົາ ກິນ ກິນ ກິນເນາະ. ເອົາເນາະ ເດີ ມັນບໍ່ພໍກໍແກະເພີ່ມອີກໂລດ ກັບເຂົ້າກັບນ້ຳ. ຜູ້ນີ້ບໍ່ລູກນະ? ໂດຍ. ຜູ້ນີ້ຕໍ່ຈາກຜູ້ນີ້ບໍ່? ຊື່ແນວໃດເກາະນີ້ນະ? ນາງ ໂອເຄ ມາພັນນາ. ນ້ອງພັນນາ. ເອີ. ພັນນາ. ໂອ້ ພັນນາບໍ່ ຄືວ່າຝັນດີ? ຜູ້ນ້ອຍໆຫັ້ນເດ້ຊະ ແມ່ນບໍ່ຜູ້ນັ້ນກະ? ມາໂດລານີ້. ໂດລາ. ໂອ້ ບໍ່ຄ່ອຍເຫັນເນາະ ໂດລາເນາະ. ມີແຕ່ຜູ້ຍິງເບິດເລີຍລູກລະເນາະ. ເອີ ນີ້ສາມສາວນີ້ພີ່ນ້ອງ. ພໍ່ຕາ ອັນນີ້ນະມັນ ພໍ່ຕາບໍ່ດັງນະ? ລຸງລາວ ລຸງ ຫ້ອງພໍ່ຕາເດ້ເນາະ. ລາວແລະເບິ່ງແຍງ. ໂອ້ ໂດຍ ໂດຍ. ລາວບໍ່ໄດ້ເບິ່ງແຍງ ໃຜຊິເບິ່ງແຍງ. ເອີ ນີ້ພີ່ນ້ອງເນາະ ຍັງນ້ອຍໆຢູ່ 5-6 ປີພີ່ນ້ອງເນາະ ຊ່ຳນີ້. ເອົາກິນລູກ ພາກັນກິນ ກິນເຂົ້າກິນນ້ຳ. ເອີຍ ຈົນຈາມຕອນຄືກໍມາ ເນາະ. ເອົາ ມອບໜ້າທີ່ນີ້ໃຫ້ທາງພໍ່ຊ່າງແຫຼະພີ່ນ້ອງເນາະ. ອັນໃດມັນດີມັນງາມ ເບິ່ງແຍງນຳກັນຫັ້ນແຫຼະ ຕາມເບິ່ງນຳກັນ. ບາດນີ້ຍົກຂຶ້ນແລ້ວ ຮຽບຮ້ອຍແລ້ວ. ມື້ນີ້ກໍເປັນມື້ດີມື້ງາມ ມື້ນີ້ແຫຼະພີ່ນ້ອງເນາະ ຍົກເສົາບ້ານ ບ້ານເຮືອນຊານຂອງທາງນ້ອງດາລາ. ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ວ່າຊິອອກມາແນວໃດເນາະພີ່ນ້ອງເນາະ. ຄັນຂາດກໍມີແຕ່ວ່າ ອັນນີ້ບາດນີ້ເນາະ ເປັນປະຕູປ່ອງຢ້ຽມພີ່ນ້ອງເອີຍ ປະຕູໜ້າຕ່າງເນາະ ຫຼືວ່າບັງກົບປະຕູໜ້າຕ່າງນີ້ແຫຼະ ວ່າຊິໃສ່ໃຫ້ທາງນ້ອງເພິ່ນອີກຈັກປ່ອງເນາະ. ດຽວບໍ່ຊຽງໄລ່ເບິ່ງກ່ອນເນາະ ມັນຊິອອກຮູບ ແຕ່ເຮືອນນີ້ເຮົາຊິແອ້ມເບິດເລີຍ ຈະບໍ່ເຮັດລະບຽງພີ່ນ້ອງເອີຍ ບໍ່ແອ້ມ ໃສ່ລະບຽງແອ້ມເບິດເລີຍ ແອ້ມເບິດເລີຍ. ບັນໄດນີ້ອາດຈະຂຶ້ນທາງຂ້າງແລ້ວນີ້ພີ່ນ້ອງເນາະ ຂຶ້ນຂ້າງນີ້ເດ້ ບໍ່ຈັກນີ້ເນາະ ເບິ່ງກ່ອນໄດ໋ພີ່ນ້ອງ ດຽວເບິ່ງນຳກັນເນາະ. ແຕ່ປ່ອງຢ້ຽມນີ້ອາດຊິໃສ່ ບານຄູ່ເນາະ ໜຶ່ງ ສອງ ສາມນະພີ່ນ້ອງ ໃສ່ບານນີ້ສາມ ເອົາໃສ່ທາງໜ້າພີ້ ທາງນັ້ນປິດເດີ ຕົວໜຶ່ງ ໃສ່ຕົວໜຶ່ງ ກັບບຸ້ງຢືນປ່ອງໜຶ່ງເນາະ ເປັນສີ່ ສາມປ່ອງຢ້ຽມ ສີ່ບຸ້ງຢືນ ປະມານນີ້ແຫຼະພີ່ນ້ອງເນາະ. ເອົາ ຕາມນັ້ນແຫຼະເນາະ ດຽວພູດຄຸຍກັບທາງຊ່າງເພິ່ນໃຫ້ຄຳແນະນຳເພີ່ມເຕີມອີກ. ຮຽບຮ້ອຍແລ້ວເນາະ ກິນເຂົ້າກິນນ້ຳ. ບັນໄດນີ້ເອົາຂຶ້ນທາງໃດພໍ່? ຂຶ້ນທາງນີ້ເດ້. ທາງນັ້ນບໍ່? ແມ່ນ. ອັນຢູ່ມຸມເທິງພຸ້ນເນາະ. ເອີ. ແຕ່ວ່າໃຫ້ມັນບິດຫຼັງຄາເດ້. ເອີ ບິດ ບິດ ເນາະ ເວລາຍາມຝົນຕົກມາຍາມມັນ ຄັນຊິເວົ້າກໍຫານເຄິ່ງບໍ່? ບໍ່ ຢ້ານວ່າຂຶ້ນແບບເຮືອນປູນານັ້ນບໍ່ແມ່ນ ບໍ່ ເຮົາວ່າຢາກຫາຊົງຂຶ້ນທາງແບບໃໝ່ຊະ. ເອີ ຫາແນວທາງຂຶ້ນຊົງແບບໃໝ່ຊະ ເຮົາວ່າຊິຄຸຍກັບຊຸມເຈົ້າຢູ່ ເພາະວ່າມັນ ແບບໃໝ່ນີ້ເດີ. ຂຶ້ນຂ້າງບໍ່ ຫຼືວ່າຂຶ້ນທາງໜ້າຫັ້ນນະ ລອງເບິ່ງ ຄ່ອຍຄວ້າເບິ່ງຊ່ອຍເຮົາແດ່. ເອີ ຂຶ້ນທາງນີ້ແຫຼະ. ຂຶ້ນທາງນີ້ກໍແມ່ນວ່າ ກໍຫຼັງຄານະ ໃຫ້ ບິດ ໃຫ້ບິດຫຼັງຄາຫັ້ນນະ ຢ້ານມັນສາດເນາະ. ເອີ ຫຼືວ່າຂຶ້ນມຸມ ຫຼືວ່າຂຶ້ນມຸມນັ້ນບໍ່? ມຸມນີ້ບໍ່? ບັນໄດເນາະ. ເອີ ນີ້ແຫຼະຄັກ ພໍສົມຄວນຢູ່ ຂຶ້ນໄປນີ້ເນາະ. ແມ່ນ. ຂຶ້ນໄປຫັ້ນ. ເອີ ຕອນນັ້ນເລີຍເນີ້ຍ ບໍ່ເຄີຍເກີດກັນນີ້ ຂຶ້ນທາງນັ້ນບໍ່ ມັນບໍ່ຄື ມັນຂ້າງໜ້າປ່ອຍໂລ່ງຊະເນາະ ຕັດເລີຍຊະ. ໄປເດ້ ຈະເກັບບັນໄດນະ. ເຮົາວ່າຊິໃຫ້ແອ້ມເບິດເລີຍນະ ເຮືອນຫຼັງນີ້ນະ ບໍ່ໃຫ້ມາເຮັດລະບຽງ. ແອ້ມເບິດເລີຍ ເພາະວ່າມັນເຮືອນນ້ອຍເດ້ ປ່ອຍລະບຽງມັນຍັງນ້ອຍນະ. ແມ່ນ. ແອ້ມເບິດເລີຍໂລດ ແອ້ມຕີວົງເລັບເບິດເລີຍ ແຄ່ວ່າຫາທາງໝ່ອງບັນໄດຂຶ້ນກໍພໍ. ເອີ ບັນໄດຂຶ້ນທາງນີ້ແຫຼະມັນ ເນາະ ຫຼືວ່າເອົາຂຶ້ນຈັກ ຫຼືວ່າເຮັດຕັດ ເຮັດຈັກເຄິ່ງໜຶ່ງບໍ່ເນາະ ລະບຽງເນາະ ຕັດຈັກເຄິ່ງໜຶ່ງເນາະ. ຈັກແມັດໜຶ່ງ ທາງນີ້ເດີ ຂຶ້ນຫັ້ນໄປຊີ້ບໍ່? ແມ່ນ. ບໍ່ ບໍ່ ຂຶ້ນນີ້ແຕ່ວ່າ ອໍ ຂຶ້ນຂ້າງນະ ໂຄ້ງໄປນີ້ບໍ່? ແມ່ນ. ອໍ ເພາະວ່າທາງນັ້ນເທື່ອໄດ້ຕໍ່ນີ້ໃຫ້ລາວເນາະ ບໍ່ ອະນາຄົດເທື່ອ ຫຼືວ່າທາງຄອບຄົວເຂົາເຈົ້າເນາະ ຕໍ່ຫ້ອງຄົວຫ້ອງຫຍັງເນາະ ຕໍ່ເຊຍ. ບໍ່ໄດ້ປ່ຽນນີ້ ຄັນໄດ້ ຄັນວ່າເຮັດບັນໄດແລ້ວມັນຊິໄດ້ປ່ຽນເນາະ. ແມ່ນ. ອໍ. ພໍດີເລີຍ. ອ່ະ ສະພໍດີແລ້ວຊະເນາະ ເຈົ້າດຶງຕົງອອກມານີ້ປະມານຈັກ 50 ເຊັນບໍ່? ແມັດ ແມັດໜຶ່ງບໍ່? ແມັດພຸ້ນເດີ ຄັນໄດ້ 50 50 60 ນີ້ແຫຼະ ມັນອອກເທິງໆເດ້ ເພາະວ່າເພື່ອເທິງນຳໄດ້ ເພາະວ່າເທິງມັນບໍ່ບິດ ແລ້ວມັນຊິປຽກຫັ້ນນະ. ປະມານໃຫ້ມັນງາມເນາະ. ໂດຍ ໃຫ້ມັນງາມຫັ້ນແຫຼະເນາະ ເບິ່ງເຮົາດຶງມານີ້ກໍ ມັນຂີ້ຫຼາຍ ໂຄ້ງຂຶ້ນມານີ້ເນາະ ອັນນັ້ນກໍຊິນີ້ແຫຼະເນາະ ຖານບັນໄດກໍຊິຢູ່ແຖວນີ້ແຫຼະເນາະ. 60 60 ເອົາອອກຄັນໄດນີ້ ເປີດຂຶ້ນມາແລ້ວແມ່ນປະຕູເປີດເຂົ້າເລີຍໂລດນະເນາະ. ແມ່ນໆ. ແຕ່ຖ້າວ່າຕົວນີ້ກໍປິດໄດ້ໂລດ. ປິດ ປິດ ປິດໝົດຕົວນີ້ ແອ້ມໝົດ. ປິດແອ້ມໄປເລີຍ ແຄ່ວ່າເຮັດບຸ້ງຢືນບຸ້ງໜຶ່ງຢູ່ນີ້. ເອີ. ບຸ້ງຢືນ ປະຕູບຸ້ງຢືນຢູ່ນີ້ນະ ແມ່ນເປີດນະ ແມ່ນຍ່າງເຂົ້າໄປເລີຍ. ໄດ້. ແບບນັ້ນແຫຼະເນາະ. ໃສ່ລູກຕິ່ງບໍ່ລູກ ແຖວນີ້ບໍ່? ຈັກວ່າເນາະ ມັນໃສ່ລູກຕິ່ງອ້ອມພີ້ ມັນກໍຊ່ຳບໍ່ໄດ້ໃສ່ແລ້ວເທິງພີ້ເນາະ. ມັນໜ້ອຍເດ້ ເຮືອນມັນຫຼຸດອີກ ມັນບໍ່ໃສ່ລູກຕິ່ງ ມັນເຮືອນມັນກໍຫຼຸດໄປ. ຄັນວ່າອ້ອມນີ້ບໍ່ງາມລະ ແມ່ນ ມັນຕ້ອງໃສ່ ມັນຕ້ອງໃສ່ເຮັດລະບຽງບໍ່? ໃສ່ລູກຕິ່ງ ເອີ ລະບຽງມັນ ນ້ອຍກໍນ້ອຍ ກໍນ້ອຍງາມເນາະ. ເອີ ນ້ອຍກໍນ້ອຍງາມ ຄັນວ່າ ໃສ່ລູກຕິ່ງນ້ອຍ ນ້ອຍງາມ ອວບໝົດ ໂອ້ຍ ແລ້ວລະ ມັນບໍ່ຄັກ ມັນບໍ່ມີໜ້າເດ້. ອັດໝົດຕົວນີ້ ເບິ່ງວ່າຄືວ່າລາວເຂົ້າແລ້ວແຫຼະ ປະມານເຮືອນອີ່ຫຼີ. ນ້ອງປູນາແຫຼະ ປູນາ. ເອີ ເອົາງ່າຍໆຊະ ສະປ່ອຍໜ້າເນາະ. ແມ່ນນະ. ຂ້າງໆນະປິດໝົດເລີຍ. ແມ່ນແຫຼະ ທາງຂ້າງນະປິດໝົດເລີຍ. ຂ້າງໜ້ານະເຮັດໃສ່ລູກຕິ່ງຊະເນາະ. ແມ່ນໆ. ເຮັດລູກຕິ່ງຈ່ອງຂຶ້ນມານີ້. ແມ່ນແຫຼະ. ນີ້ປິດ ປິດເລີຍຂ້າງໆ ຂ້າງໆ ສອງຂ້າງນະປິດໝົດເລີຍ. ງາມ. ເອີ. ຕາບົນເປັດ ຕາບົນເປັດຢ່າງໃດ ລອງຊອກເຊ ຕ້ອງເຂົ້າເບິ່ງ ເນາະ. ນີ້ໄປຈົນເຕັມ ນີ້ໄປເຕັມນີ້ແມ່ນ. ອໍ ເປີດໄປແກງນີ້ອ້ອມນັ້ນ ຂ້າງສອງຂ້າງນີ້ປິດເລີຍ. ແມ່ນແຫຼະ ອັນນີ້ໃສ່ລູກຕິ່ງງອມານີ້ ຂຶ້ນມາໄລ່ເນາະ ຄືນ້ອງປູນານະເນາະ. ຄັກອັນນັ້ນ ປິດເລີຍກໍບໍ່ຄັກຄືກັນ. ແມ່ນໆ ມັນປິດເລີຍ ມັນມືດໂພດເນາະ ໜ້າບ້ານເນາະ ມັນກະຄືເວົ້າໄດ້ ຄືມັນຄືເລົ້າເຂົ້າ ຄືຈະເວົ້ານັ້ນເນາະ. ລີເລີຍ ແຕ່ເລົ້າເຂົ້າແລ້ວກໍປິດມັນ. ໂດຍ ເອົາຕາມນັ້ນແຫຼະເດີພໍ່ເດີ ຕາມນັ້ນແຫຼະ ເຮັດໄປຕາມຂັ້ນຕອນກ່ອນກໍໄດ້ ດຽວເດີນຕົງເດີນຫຍັງ ຄັນວ່ານັ້ນເຮົາຈັ່ງຄຸຍກັນໃໝ່ອີກ. ໄປເນາະ ດຽວເຮົາຊິໄດ້ເດີນທາງກໍໄດ້ບັດນີ້ ດຽວຊິເຂົ້າມາເບິ່ງໃໝ່ອີກເດີ ແລະມອບໜ້າທີ່ໃຫ້ຊຸມເຈົ້າຫັ້ນແຫຼະ ເບິ່ງແຍງນຳກັນ ປະກອບພີ່ນ້ອງເອີຍເນາະ. ຫາແນວທາງບັນໄດຂຶ້ນພີ່ນ້ອງ ຈັກຊິອອກໄປແນວໃດ ວ່າຊິເຈາະໃສ່ທາງພື້ນ ກໍຄືວ່າຈັກແນວໃດເນາະ ມັນແບບ ໄປລູກ ເກັບກັບເຂົ້າ ຍົກໄປໂລດ ໄປ ຍົກມືເຮືອນເຈົ້າພຸ້ນລະ ໃຫ້ແມ່ເຈົ້າຢູ່ໃສ? ເນາະ ເອົາເນາະ ພາເຂົ້າກໍໃຫຍ່ຊ້ຳ ຄ່ອຍເດີ ແກງຫວດໃສ່ໄດ໋. ຮຽບຮ້ອຍພີ່ນ້ອງເອີຍເນາະ ດຽວເຮົາຈັ່ງເຂົ້າມາພູດມາຄຸຍ ອອກແນວທາງນຳກັນອີກເພີ່ມເຕີມເນາະພີ່ນ້ອງເນາະ. ແບບລຽບງ່າຍພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າຄລິບນີ້ກໍຊິຂໍຈົບຄລິບລາພີ່ລານ້ອງໄປພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ຄືເກົ່າຄືເດີມເນາະພີ່ນ້ອງເນາະ ຝາກໄວ້ພີ່ນ້ອງຕິດຕາມຜົນງານເຮືອນຊານຫຼັງນີ້ເນາະພີ່ນ້ອງເນາະ ວ່າຊິອອກມາຮູບຮ່າງແບບໃດເນາະພີ່ນ້ອງເນາະ. ອອກຄວາມຄິດເຫັນນຳກັນເນາະພີ່ນ້ອງເນາະ ຖ້າມີແບບມີຫຍັງ ຕອນນີ້ກຳລັງຫາແນວທາງ ໝ່ອງທາງບັນໄດຂຶ້ນຢູ່ນີ້ພີ່ນ້ອງເອີຍ ວ່າຊິໂຄ້ງຕີໄປແນວໃດນີ້ພີ່ນ້ອງເນາະ. ແຕ່ວ່າກໍໄດ້ພູດກັບຊ່າງເພິ່ນພໍຄ່າວໆແລ້ວກີ້ນີ້ກັບພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ດຽວຈັ່ງເຂົ້າມາຕິດຕາມເບິ່ງນຳກັນອີກ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.